ກອງປະຊຸມຄົບສະໄໝທີ 4 ຂອງສະມາຄົມບຳນານ ແລະ ຜູ້ອາຍຸສູງແຂວງວຽງຈັນ. ກອງປະຊຸມດັ່ງກ່າວໄດ້ໄຂຂຶ້ນໃນວັນທີ 28 ມັງກອນ 2026 ນີ້ ຢູ່ທີ່ນາປາກວາງຣີສອດ ໂດຍການເຂົ້າຮ່ວມຂອງທ່ານ ພູທະນູເພັດ ໄຊສົມບັດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງວຽງຈັນ, ມີທ່ານ ເຂົາແກ້ວ ສົມຈັນມະວົງ ປະທານສະມາຄົມບຳນານ ແລະ ຜູ້ອາຍຸສູງແຂວງວຽງຈັນ, ມີບັນດາທ່ານການນຳຂັ້ນເມືອງ ແລະ ສະມາຄົມບຳນານ ແລະ ຜູ້ອາຍຸສູງທົ່ວແຂວງເຂົ້າຮ່ວມ. ທ່ານ ຍົມສອນ ຄຳມະສີ ຮອງປະທານສະມາຄົມບຳນານ ແລະ ຜູ້ອາຍຸສູງແຂວງວຽງຈັນ ໄດ້ຜ່ານບົດສະຫຼຸບການເຄື່ອນໄຫວວຽກງານຂອງສະມາຄົມບຳນານ ແລະ ຜູ້ອາຍຸສູງແຂວງວຽງຈັນ ປີ 2021 ຫາ 2025 ບາງຕອນສຳຄັນວ່າ ປັດຈຸບັນມີສະມາຊິກສະມາຄົມບຳນານ ແລະ ຜູ້ອາຍຸສູງແຂວງວຽງຈັນ ທັງໝົດຈຳນວນ 7,700 ກວ່າທ່ານ, ຍິງ 3,900 ກວ່າທ່ານ. ໃນນັ້ນມີພະນັກງານບຳນານ 200 ກວ່າທ່ານ, ຍິງ 900 ກວ່າທ່ານ, ພະນັກງານເສຍອົງຄະ 200 ກວ່າທ່ານ, ຍິງ 14 ທ່ານ, ຜູ້ອາຍຸສູງທົ່ວໄປ 4,800 ກວ່າທ່ານ, ຍິງ 2,900 ກວ່າທ່ານ. ນັບຕັ້ງແຕ່ກອງປະຊຸມຄັ້ງທີ 3 ປີ 2021 ເປັນຕົ້ນມາ, ຄະນະສະມາຄົມທຸກຂັ້ນກໍໄດ້ເອົາໃຈໃສ່ຊຸກຍູ້ສົ່ງເສີມ, ທຸກພາກສ່ວນໄດ້ມີສ່ວນຮ່ວມໃນການສ້າງກອງທຶນຂອງສະມາຄົມ, ສ້າງເງື່ອນໄຂທ່າແຮງບົ່ມຊ້ອນທີ່ມີຢູ່ເພື່ອເຮັດໃຫ້ວຽກງານການເງິນຂອງສະມາຄົມ ນັບມື້ນັບຂະຫຍາຍຕົວຕະຫຼອດມາ, ເຊິ່ງມາຮອດປັດຈຸບັນມີເງິນ 5,100 ລ້ານກວ່າກີບ, ລາຍຮັບທັງໝົດໃນ 5 ປີຜ່ານມາ 4,700 ລ້ານກວ່າກີບ. ຮອດທ້າຍປີ 2025 ຍອດເງິນທີ່ຍັງເຫຼືອຢູ່ກອງທຶນທັງໝົດ 386 ລ້ານກວ່າກີບ. ໃນກອງປະຊຸມຍັງໄດ້ມອບໃບຍ້ອງຍໍໃຫ້ແກ່ສະມາຄົມບຳນານ ແລະ ຜູ້ອາຍຸສູງຂັ້ນແຂວງ ແລະ 11 ເມືອງ, ຜ່ານຂໍ້ຕົກລົງແຕ່ງຕັ້ງຄະນະສະມາຄົມຊຸດໃໝ່ຄື ແຕ່ງຕັ້ງທ່ານ ເຂົາແກ້ວ ສົມຈັນມະວົງ ເປັນປະທານສະມາຄົມ, ທ່ານ ສຸລິສັກ ອາຊາກິດຕິກຸນ ແລະ ທ່ານ ຍົມສອນ ຄຳມະສີ ເປັນຮອງປະທານ, ທ່ານຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ເປັນຮອງປະທານ, ທັງເປັນຜູ້ປະຈຳການຮັບຜິດຊອບກອງເລຂາ, ປະທານສະມາຄົມບຳນານ ແລະ ຜູ້ອາຍຸສູງ 11 ເມືອງ ເປັນຄະນະ ແລະ ແຕ່ງຕັ້ງຕຳແໜ່ງອື່ນໆອີກຈຳນວນໜຶ່ງ. ໃນໂອກາດນີ້, ທ່ານ ພູທະນູເພັດ ໄຊສົມບັດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງວຽງຈັນ ໄດ້ໃຫ້ທິດຊີ້ນຳຄື ໃຫ້ຄະນະບໍລິຫານງານແຕ່ລະຂັ້ນຕ້ອງເປັນເຈົ້າການໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງສະມາຄົມວາງອອກ, ບັນດາຂໍ້ກຳນົດ, ກົດລະບຽບ ແລະ ນິຕິກຳອື່ນໆ ດ້ວຍຄວາມຮັບຜິດຊອບສູງ ແລະ ສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກຂອງຕົນ ໃຫ້ມີຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງ, ຕ້ອງມີສະຕິລະວັງຕົວຕໍ່ກົນອຸບາຍຫັນປ່ຽນໂດຍສັນຕິຂອງສັດຕູ, ອິດທິກຳລັງປໍລະປັກ ແລະ ກຸ່ມຄົນບໍ່ດີທີ່ຫວັງໂຄ່ນລົ້ມລະບອບໃໝ່ຂອງພວກເຮົາ, ມ້າງເພທຳລາຍການຈັດຕັ້ງພັກ, ສອດແຊກເຂົ້າໃນຖານແຖວສະມາຊິກສະມາຄົມ ເພື່ອໂຄສະນາໃສ່ຮ້າຍປ້າຍສີແນວທາງນະໂຍບາຍຂອງພັກ, ແຍກພັກແບ່ງພວກຂອງກຸ່ມກ້ອນປະຊາຊົນບັນດາເຜົ່າ, ເພີ່ມທະວີເຕົ້າໂຮມສ້າງຄວາມສາມັກຄີພາຍໃນໃຫ້ໜັກແໜ້ນບົນພື້ນຖານນະໂຍບາຍຂອງພັກ, ກົດໝາຍ, ລະບຽບການ, ກຳແໜ້ນຫຼັກການເຮັດວຽກແບບລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະ, ບຸກຄົນຮັບຜິດຊອບ, ເຮັດວຽກຕ້ອງມີແບບແຜນຢ່າງລະອຽດ, ກຳນົດວິທີຈັດຕັ້ງປະຕິບັດ. ຄະນະບໍລິຫານງານສະມາຄົມຕ້ອງເປັນເຈົ້າການຈັດຕັ້ງປະຕິບັດວຽກງານຂອງສະມາຄົມຕາມພາລະບົດບາດ ແລະ ລະບຽບການທີ່ໄດ້ກຳນົດໄວ້ ເພື່ອເຮັດໃຫ້ວຽກງານຂອງຕົນໄດ້ຮັບຜົນດີກວ່າເກົ່າ.